ວິທະຍາໄລລັດຕະນະບໍລິຫານທຸລະກິດ ເປັນສະຖາບັນການສຶກສາເອກະຊົນໜຶ່ງທີ່ມີຄຸນນະພາບທາງດ້ານການຈັດຕັ້ງການຮຽນການສອນ, ເຊິ່ງໄດ້ຈັດຕັ້ງການຮຽນການສອນມາເປັນເວລາຍາວນານ ຕັ້ງແຕ່ປີ 1974 ເປັນຕົ້ນມາ. ວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ພັດທະນາທາງດ້ານພື້ນຖານໂຄງລ່າງ ກໍຄືຫຼັກສູດການຮຽນການສອນມາເປັນແຕ່ລະໄລຍະ ໃຫ້ໄດ້ຕາມມາດຕະຖານຂອງກະຊວງສຶກສາທິການ ແລະ ກິລາ ແລະ ກໍໄດ້ສ້າງຊັບພະຍາກອນມະນຸດທີ່ມີຄຸນນະພາບອອກຮັບໃຊ້ສັງຄົມມາແລ້ວຫຼາຍລຸ້ນ ເປັນຈຳນວນຫຼາຍພັນຄົນ. ນັກສຶກສາຈຳນວນດັ່ງກ່າວນັ້ນ ກໍໄດ້ໄປປະກອບສ່ວນຊ່ວຍສ້າງສາພັດທະນາປະເທດຊາດ ຕາມຄວາມຮູ້ຄວາມສາມາດຂອງຕົນໃນແຕ່ລະຂະແໜງການ ຕາມຫົວໜ່ວຍທຸລະກິດ ແລະ ນຳອົງການຈັດຕັ້ງທາງພາກລັດ ແລະ ເອກະຊົນ. ໂດຍນັກສຶກສາທີ່ຈົບອອກໄປໃນແຕ່ລະລຸ້ນນັ້ນ, ວິທະຍາໄລລັດຕະນະບໍລິຫານທຸລະກິດ ກໍຍັງໄດ້ມີການຕິດຕາມເກັບກຳຂໍ້ມູນແຕ່ລະຄົນຢ່າງໃກ້ຊິດ ເພື່ອປະເມີນຄຸນນະພາບຄວາມຮູ້ຄວາມສາມາດຂອງນັກສຶກສາ ແລະ ກໍເຫັນໄດ້ວ່າ ນັກສຶກສາທຸກຄົນແມ່ນມີຄວາມກ້າວໜ້າທາງດ້ານໜ້າທີ່ການງານ, ບໍ່ວ່າຈະເປັນການສ້າງທຸລະກິດສ່ວນຕົວ ແລະ ການປະກອບສ່ວນນຳຫົວໜ່ວຍທຸລະກິດ, ນຳອົງການຈັດຕັ້ງທາງພາກລັດ ແລະ ເອກະຊົນ, ເຊິ່ງທັງໝົດນັ້ນກໍລ້ວນແລ້ວແຕ່ເປັນການຊ່ວຍສ້າງສາພັດທະນາສັງຄົມ ກໍຄືປະເທດຊາດ, ດັ່ງຄຳຂວັນຂອງວິທະຍາໄລລັດຕະນະທີ່ວ່າ ຄວາມຮູ້ຄູ່ຄວາມດີ, ມີສິນທຳປະຈຳໃຈ, ນຳໃຊ້ໃຫ້ເປັນປະໂຫຍດແກ່ສັງຄົມ. ນັກສຶກສາລະດັບປະລິນຍາຕີລຸ້ນທີ 2 ທີ່ໄດ້ສຳເລັດການສຶກສາໃນສົກຮຽນ 2006-2007 ກໍແມ່ນອີກລຸ້ນໜຶ່ງທີ່ມີນັກສຶກສາຈຳນວນຫຼາຍຮ້ອຍຄົນ ໄດ້ປະກອບອາຊີບຕາມຄວາມຮູ້ຄວາມສາມາດຂອງໃຜລາວຢ່າງຕັ້ງໜ້າ ແລະ ໃນວັນທີ 25 ສິງຫາຜ່ານມານີ້, ນັກສຶກສາລຸ້ນດັ່ງກ່າວກໍໄດ້ຮວມໂຕກັນເພື່ອຈັດກິດຈະກຳບານເຕະມິດຕະພາບລະຫວ່າງອະດີດນັກສຶກສາກັບຄູອາຈານຂຶ້ນ ຢູ່ທີ່ສູນກິລາທະນົງອາດ, ເຊິ່ງມີນັກສຶກສາລະດັບປະລິນຍາຕີລຸ້ນທີ 2 ຈຳນວນ 100 ກວ່າຄົນ ແລະ ຄູອາຈານວິທະຍາໄລລັດຕະນະບໍລິຫານທຸລະກິດເຂົ້າຮ່ວມຢ່າງຫຼວງຫຼາຍ. ຕາງໜ້າອະດີດນັກສຶກສາໄດ້ກ່າວສະເໜີຈຸດປະສົງຂອງງານດັ່ງກ່າວວ່າ, ກິດຈະກຳບານເຕະມິດຕະພາບຄັ້ງນີ້ ແມ່ນຈັດຂຶ້ນເປັນຄັ້ງທຳອິດສຳລັບນັກສຶກສາວິທະຍາໄລລັດຕະນະບໍລິຫານທຸລະກິດລະດັບປະລິນຍາຕີລຸ້ນທີ 2 ຫຼັງຈາກທີ່ສຳເລັດການສຶກສາໃນສົກຮຽນ 2006-2007 ເຊິ່ງຈຸດປະສົງກໍເພື່ອເປັນການສ້າງຄວາມສາມັກຄີຮັກແພງ ລະຫວ່າງບັນດາອະດີດນັກສຶກສາວິທະຍາໄລລັດຕະນະບໍລິຫານທຸລະກິດເວົ້າລວມ, ເວົ້າສະເພາະກໍແມ່ນນັກສຶກສາລຸ້ນທີ 2 ສົກຮຽນ 2006-2007 ທີ່ໄດ້ສຳເລັດການສຶກສາຈາກວິທະຍາໄລລັດຕະນະບໍລິຫານທຸລະກິດໄປແລ້ວນັ້ນ. ພ້ອມນັ້ນກໍຍັງເປັນການສະແດງຄວາມຮູ້ບຸນຄຸນຕໍ່ສະຖາບັນ ກໍຄືຄະນະຄູອາຈານ ທີ່ໄດ້ຖ່າຍທອດຄວາມຮູ້ຄວາມສາມາດໃຫ້ພວກຂ້າພະເຈົ້າຈົນປະສົບຜົນສຳເລັດ. ພວກຂ້າພະເຈົ້າ, ອະດີດນັກສຶກສາທຸກຄົນ, ເຊິ່ງປະກອບດ້ວຍພະນັກງານລັດຖະກອນ ແລະ ນັກທຸລະກິດ, ຂໍສະແດງຄວາມຮູ້ບຸນຄຸນຕໍ່ຄະນະຄູອາຈານທຸກທ່ານ ທີ່ໄດ້ສຸມທຸກສະຕິປັນຍາ, ຖ່າຍທອດຄວາມຮູ້ຄວາມສາມາດໃຫ້ພວກຂ້າພະເຈົ້າຈົນປະສົບຜົນສຳເລັດໃນວັນນີ້ ແລະ ມື້ນີ້ພວກເຮົາກໍໄດ້ຈັດກິດຈະກຳບານເຕະມິດຕະພາບຂຶ້ນ. ນອກຈາກຈະເປັນການສະແດງຄວາມຮູ້ບຸນຄຸນຕໍ່ສະຖາບັນ ແລະ ຄູອາຈານ, ກໍຍັງເປັນການສ້າງຄວາມສາມັກຄີຮັກແພງລະຫວ່າງໝູ່ຄູ່ດ້ວຍກັນ, ເຊິ່ງກໍມີໝູ່ເພື່ອນຫຼາຍຄົນທີ່ອາດບໍ່ໄດ້ພົບພໍ້ກັນເປັນເວລາຫຼາຍປີ ຫຼັງຈາກທີ່ໄດ້ສຳເລັດການສຶກສາໄປແລ້ວ. ດັ່ງນັ້ນ, ມື້ນີ້ກໍຖືໄດ້ວ່າເປັນໂອກາດດີທີ່ໝູ່ເພື່ອນ ແລະ ຄູອາຈານຕ່າງກໍໄດ້ຫວນມາພົບພໍ້ກັນອີກຄັ້ງໜຶ່ງ ແລະ ກໍໄດ້ຖືໂອກາດນີ້ອວຍພອນມາຍັງຄູອາຈານວິທະຍາໄລລັດຕະນະບໍລິຫານທຸລະກິດທຸກຄົນ ຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດທຸກປະການ ແລະ ສືບຕໍ່ສ້າງຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດ ເພື່ອຊ່ວຍສ້າງສາພັດທະນາສັງຄົມ ກໍຄືປະເທດຊາດໃຫ້ຈະເລີນກ້າວໜ້າຕະຫຼອດໄປ. ທ່ານ ສົມເພັດ ລັດຕະນະສິມ ປະທານອຳນວຍການວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ປະກອບຄຳຄິດເຫັນໃນກິດຈະກຳດັ່ງກ່າວວ່າ, ຂ້າພະເຈົ້າຮູ້ສຶກພາກພູມໃຈທີ່ໄດ້ເຂົ້າຮ່ວມໃນງານແຂ່ງຂັນກິລາບານເຕະເພື່ອມິດຕະພາບ ລະຫວ່າງອະດີດນັກສຶກສາ ແລະ ຄູອາຈານຄັ້ງນີ້. ຄືດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ນັກສຶກສາ ແລະ ຄູອາຈານ ແມ່ນເຄີຍໄດ້ຢູ່ຮ່ວມກັນມາເປັນເວລາ 5 ປີ. ດັ່ງນັ້ນ ຄວາມຜູກພັນ, ຄວາມຄິດຮອດຄິດເຖິງ ກໍບໍ່ອາດຈະປະຕິເສດໄດ້, ບໍ່ວ່າທາງດ້ານອະດີດນັກສຶກສາ ກໍຄືຄະນະຄູອາຈານທຸກຄົນ. ດັ່ງນັ້ນ ມື້ນີ້ກໍຖືວ່າເປັນໂອກາດດີທີ່ພວກເຮົາໄດ້ຫວນມາພົບພໍ້ກັນ ແລະ ສ້າງກິດຈະກຳດີໆຮ່ວມກັນ. ທາງສະຖາບັນກໍຄືຄະນະຄູອາຈານ ຍາມໃດກໍເປັນຫ່ວງເປັນໃຍນຳນັກສຶກສາທຸກຄົນ, ໂດຍສະເພາະກໍແມ່ນອະດີດນັກສຶກສາ. ເຖິງວ່າຈະສຳເລັດການສຶກສາອອກໄປແລ້ວ, ທາງສະຖາບັນກໍຍັງໄດ້ລົງຕິດຕາມ ພ້ອມໃຫ້ຄຳແນະນຳຢ່າງໃກ້ຊິດ ແລະ ນັກສຶກສາລະດັບປະລິນຍາຕີລຸ້ນທີ 2 ນີ້ ກໍມີຈຳນວນຫຼາຍຄົນທີ່ໄດ້ປະສົບຜົນສຳເລັດທາງດ້ານວຽກງານ, ເຊິ່ງບາງຄົນກໍປະກອບສ່ວນນຳອົງການຈັດຕັ້ງຂອງລັດ ແລະ ເອກະຊົນ, ບາງຄົນກໍປະກອບທຸລະກິດສ່ວນຕົວ. ແຕ່ບໍ່ວ່າຈະປະກອບອາຊີບທາງດ້ານໃດກໍຕາມ, ກໍລ້ວນແລ້ວແຕ່ເປັນການສ້າງສາພັດທະນາປະເທດຊາດ. ເພາະສະນັ້ນ, ພວກເຮົາຈົ່ງພູມໃຈທີ່ໄດ້ນຳໃຊ້ຄວາມຮູ້ຄວາມສາມາດຂອງຕົນ ທີ່ໄດ້ຈາກສະຖາບັນ ເພື່ອປະກອບສ່ວນຊ່ວຍພັດທະນາສັງຄົມ ກໍຄືປະເທດຊາດ. ນອກຈາກຈະເປັນຄວາມພາກພູມໃຈຂອງນັກສຶກສາແລ້ວ, ມັນກໍຍັງເປັນຄວາມພູມໃຈຂອງຄະນະອາຈານ ແລະ ສະຖາບັນ ທີ່ໄດ້ສ້າງນັກສຶກສາຈົນປະສົບຜົນສຳເລັດທາງດ້ານການສຶກສາ, ຈົນກ້າວໄປເຖິງຄວາມສຳເລັດທາງດ້ານໜ້າທີ່ການງານຕາມຈຸດປະສົງຂອງໃຜລາວ. ການຈັດກິດຈະກຳບານເຕະເພື່ອມິດຕະພາບຄັ້ງນີ້ ກໍແມ່ນສະແດງອອກທາງດ້ານຄວາມສາມັກຄີຮັກແພງ ແລະ ຄວາມຮູ້ບຸນຄຸນຂອງອະດີດນັກສຶກສາທີ່ມີຕໍ່ສະຖາບັນ ກໍຄືຄູອາຈານ. ສະນັ້ນ ກິດຈະກຳດັ່ງກ່າວນີ້ກໍຖືວ່າເປັນແບບຢ່າງທີ່ດີໃຫ້ກັບອະດີດນັກສຶກສາລຸ້ນອື່ນໆ. ນອກຈາກຈະໄດ້ຄວາມສາມັກຄີຮັກແພງລະຫວ່າງໝູ່ເພື່ອນຮ່ວມລຸ້ນດຽວກັນແລ້ວ, ຍັງໄດ້ແລກປ່ຽນບົດຮຽນຮ່ວມກັບຄະນະຄູອາຈານ ແລະ ອະດີດນັກສຶກສາ, ພ້ອມທັງສະແດງອອກໃນຫ້າຫຼັກມູນການສຶກສາ, ກໍຄືພະລະສຶກສາທີ່ກະຊວງສຶກສາທິການ ແລະ ກິລາວາງອອກອີກດ້ວຍ. ການແຂ່ງຂັນບານເຕະມິດຕະພາບລະຫວ່າງອະດີດນັກສຶກສາ ແລະ ຄູອາຈານວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ເລີ່ມຂຶ້ນດ້ວຍບັນຍາກາດຟົດຟື້ນມ່ວນຊື່ນຂອງກອງເຊຍທັງສອງຝ່າຍ. ຫ່າງໄກລັດຕະນະຫຼາຍປີ ວັນນີ້ຈຶ່ງໄດ້ຫວນຄືນມາ ພົບຄູ່ເພື່ອນສະຫາຍຜູ້ໜ້າ ສຸກໃຈແທ້ນາ ເມື່ອກັບມາຢ້ຽມຢາມສະຖາບັນ. ສະບາຍດີທ່ານຍິງທ່ານຊາຍ ພາກັນຢູ່ກະເສມສຳລານ ຫຼາຍປີຈຶ່ງໄດ້ມາພົບພານ ທຸກຄົນຫ້າວຫັນ ງານສ້າງສັນສຳພັນໄມຕີ. ນັ້ນຄູສົມສີ ທ່ານນີ້ຄູສົມເພັດໃຈດີ ທຳໝັ້ນນັກສຶກສາປີ 4 ວັນນີ້ເປັນອາຈານພາສາ ຄຳພວງ ຄຳເຜົ່າ ຄຳພາ ຕ່າງກໍມາມ່ວນຊື່ນສະຫຼອງໄຊ. ລັດຕະນະເບົາຫຼອມແບບຢ່າງ ປູທາງໃຫ້ພວກເຮົາກ້າວໄປ ນັກສຶກສາຍິ້ມແຍ້ມແຈ່ມໃສ ລຸ້ນແລ້ວລຸ້ນໃໝ່ ຈົບອອກໄປຮັບໃຊ້ສັງຄົມ. ຫ່າງໄກລັດຕະນະຫຼາຍປີ ວັນນີ້ຈຶ່ງໄດ້ຫວນຄືນມາ ພົບຄູ່ເພື່ອນສະຫາຍຜູ້ໜ້າ ສຸກໃຈແທ້ນາ ເມື່ອກັບມາຢ້ຽມຢາມສະຖາບັນ. ສະບາຍດີທ່ານຍິງທ່ານຊາຍ ພາກັນຢູ່ກະເສມສຳ ການແຂ່ງຂັນໄດ້ດຳເນີນໄປຈົນໝົດເວລາ, ເຊິ່ງຜົນການແຂ່ງຂັນແມ່ນສະເໝີກັນດ້ວຍຄະແນນ 15 ປະຕູເທົ່າກັນ. ກິດຈະກຳການແຂ່ງຂັນກິລາບານເຕະມິດຕະພາບລະຫວ່າງອະດີດນັກສຶກສາ ແລະ ຄູອາຈານວິທະຍາໄລລັດຕະນະບໍລິຫານທຸລະກິດຄັ້ງນີ້ ແມ່ນກິດຈະກຳໜຶ່ງທີ່ສະແດງອອກເຖິງຄວາມສາມັກຄີຮັກແພງລະຫວ່າງອະດີດນັກສຶກສາ ແລະ ຄູອາຈານ, ເປັນແບບຢ່າງໃນການຊຸກຍູ້ສົ່ງເສີມໃຫ້ໄວໜຸ່ມນັກສຶກສາຫັນມາຫຼິ້ນກິລາໃຫ້ຫຼາຍຂຶ້ນ ເພື່ອ ພື່ອຫ່າງໄກຈາກສິ່ງເສບຕິດ ແລະ ຕ້ານປາກົດການຫຍໍ້ທໍ້ຕ່າງໆ, ພ້ອມທັງເປັນການປະຕິບັດໜຶ່ງໃນຫ້າຫຼັກມູນການສຶກສາອີກດ້ວຍ. ທາງໃຫ້ພວກເຮົາກ້າວໄປ ນັກສຶກສາຍິ້ມແຍ້ມແຈ່ມໃສ ລຸ້ນແລ້ວລຸ້ນໃໝ່ ຈົບອອກໄປຮັບໃຊ້ສັງຄົມ. ມື້ນີ້ພວກເຮົາກໍໄດ້ໃນຖານະເປັນອະດີດນັກສຶກສາຢູ່ສະຖາບັນລັດຕະນະບໍລິຫານທຸລະກິດແຫ່ງນີ້ເນາະ ໃນສົກປີ 2006-2007 ໄດ້ລວມໂຕກັນເພື່ອມາຈັດກິດຈະກຳ ເພື່ອເປັນການທີ່ວ່າສະແດງຄວາມຮູ້ບຸນຄຸນຕໍ່ສະຖາບັນ ແລະ ຮັກແພງຕໍ່ຄູອາຈານ ແລະ ແລກປ່ຽນບົດຮຽນຄວາມສາມັກຄີຕໍ່ນັກສຶກສາດ້ວຍກັນເນາະ. ແລະກະໃນງານໃນມື້ນີ້ ພວກເຮົາກໍໄດ້ມີການກິດຈະກຳເຕະບານ ເພື່ອຮັດແໜ້ນຄວາມສາມັກຄີ ແລະກະມີພາເຂົ້າສາມັກຄີ ແລະ ເພື່ອຈະໄດ້ແລກປ່ຽນບົດຮຽນ ແລະກະຕໍ່ຄູອາຈານ ແລະກະຕໍ່ນິສິດນັກສຶກສາຄືນຳກັນເນາະ. ແລະ ງານໃນມື້ນີ້ເພື່ອດຶງໃຫ້ທຸກຄົນ ໝູ່ທຸກຄົນໄດ້ມີເພີ່ມຄວາມສາມັກຄີເຊິ່ງກັນແລະກັນເນາະ ເຮັດໃຫ້ງານມື້ນີ້ ຖ້າວ່າງານມື້ນີ້ບໍ່ເກີດ ເຮົາກໍບໍ່ໄດ້ຮູ້ຈັກ ແລ້ວກໍບໍ່ໄດ້ເຫັນມາກໜ້າຫຼາຍຕາໝູ່ທີ່ວ່າເຄີຍຫ່າງຫາຍກັນໄປໃນຫຼາຍໆປີຫັ້ນ. ສະນັ້ນແລ້ວ ໃນຕໍ່ໄປເນາະ ພວກເຮົາກໍຢາກເຊີນຊວນຜູ້ທີ່ວ່າຍັງບໍ່ໄດ້ມາຮ່ວມງານໃນມື້ນີ້ເນາະ ໃນອະນາຄົດຕໍ່ໄປ ຫຼືວ່າຄັ້ງທີສອງ ທີ່ວ່າເຮົາຈະລວມໂຕ ກໍຂໍເຊີນຊວນ ແລະ ໃນຖານະທີ່ວ່າເຮົາເປັນຄະນະຈັດງານ ກໍຈະພະຍາຍາມຊອກກິດຈະກຳອື່ນໆ ເພື່ອມາສ້າງຄວາມສາມັກຄີມ່ວນຊື່ນຕໍ່ໄປໃນງານຕໍ່ໄປຫັ້ນ. ເຈົ້າ ແລະ ອະນາຄົດເຮົາກໍຍັງຊິມີແຜນເພື່ອເຕົ້າໂຮມເອົານັກສຶກສາລຸ້ນຕໍ່ໆໄປ ຫຼືວ່າລຸ້ນຫຼັງໆ ເພື່ອມາສ້າງຄວາມສາມັກຄີ ສ້າງຄວາມຮັກແພງ. ຖືວ່າເຮົາຊິຈົບຈາກມະຫາວິທະຍາໄລລັດຕະນະແຫ່ງນີ້ໄປແລ້ວ ແຕ່ເຮົາກໍຍັງຫວນຄືນມາເຖິງອະດີດທີ່ເຄີຍຜ່ານມານັ້ນ. ໂດຍ ເຈົ້າ ເພາະວ່າງານດັ່ງກ່າວນີ້ກໍເປັນງານທີ່ ກໍຖືວ່າເປັນງານທີ່ສຳຄັນ ເພາະວ່າອະດີດນັກສຶກສາທີ່ໄດ້ຝຶກຝົນຫຼໍ່ຫຼອມຕົວເອງ ໄດ້ຮ່ຳໄດ້ຮຽນຈົນໃຫ້ຕົວເອງອອກໄປສູ່ສັງຄົມນັ້ນ ກໍເປັນສິ່ງທີ່ໜ້າຊື່ນຊົມ ແລະກໍອີກເທື່ອໜຶ່ງກໍຢາກເຊີນຊວນໝູ່ທຸກຄົນທີ່ວ່າຍັງບໍ່ໄດ້ເຂົ້າມາໃນງານໃນມື້ນີ້ເນາະ ແລະຕໍ່ໄປເຮົາກໍຊິພະຍາຍາມເຜີຍແຜ່ໃຫ້ຜູ້ທີ່ວ່າຢູ່ທີ່ຕ່າງແຂວງ ບໍ່ໄດ້ຢູ່ນະຄອນຫຼວງວຽງຈັນ ໄດ້ມາຮ່ວມງານຫຼາຍໆຂຶ້ນ ແລ້ວກໍມີການແລກປ່ຽນຫຼາຍຂຶ້ນເນາະ.